ມື້ນີ້ຕື່ນເຊົ້າກວ່າປົກກະຕິໜ້ອຍໜຶ່ງ ວ່າຊັ້ນ ເຊົ້າກໍປະມານ 8 ໂມງກວ່າ. ຫຼັງຈາກທີ່ພາພໍ່ໄປສົ່ງຢູ່ສະຖານີລົດໄຟ ກັບມາຮອດເຮືອນ ກະວ່າຈະມານອນພັກຜ່ອນ ເພາະວ່າມື້ນີ້ວັນທິດແດ່ ແມ່ຄ້າກໍເລີຍຫາໂອກາດວ່າວາງແຜນໄລ່ສະຕັອກ ໄລ່ບັນຊີ. ແຕ່ກ່ອນອື່ນແມ່ຄ້າກໍຂໍພັກຈັກໜ້ອຍໜຶ່ງກ່ອນເນາະ ຟັງສະປົງສະປອຍ ເພາະວ່າວັນທິດກໍຢາກລ້ານລາແດ່ ແບບວ່າ slow life ເນາະ ຫຼິ້ນໂທລະສັບເພີນໄປແປັບດຽວ. ແຕ່ວ່າພໍຕະນອນປຶບ ພໍດີຄິດໄດ້ວ່າ ໂອ້ຍ ລູກຄ້າສັ່ງເຄື່ອງ ແຖມໂອນເງິນມາລຽບຮ້ອຍແລ້ວ ກໍເລີຍຕ້ອງໄດ້ວ່າວຸ່ນໄປຊອກແກັດມາແພັກເຄື່ອງໃຫ້ລູກຄ້າກ່ອນ. ວ່າວຸ່ນຊອກແກັດເປົ່າເລີຍທີນີ້ ເພາະວ່າຢູ່ເຮືອນປົກກະຕິບໍ່ຄ່ອຍມີແກັດເປົ່າໃຫ້ໄດ້ເອົາມ້ຽນ ຂາຍເຄື່ອງກໍຂາຍແບບຍົກແກັດໄປເລີຍ ກໍເລີຍຄ່ອນຂ້າງວ່າບໍ່ມີແກັດເປົ່າ. ສ່ວນຫຼາຍກໍຂໍແກັດເປົ່ານຳລູກຄ້າມາ ກໍເລີຍວ່າ ໂອ້ຍ ໄປຊອກເບິ່ງກ່ອນວ່າມີບໍ່. ໄດ້ມາແລ້ວກໍບໍ່ລໍຊ້າ ແພັກສົ່ງໃຫ້ລູກຄ້າເລີຍຈ້າເນາະ. ມີຫຼາຍລົດຫຼາຍໜ້າ ສາມາດສັ່ງຊື້ໄດ້ເດີຈ້າເນາະ. ໃຜທີ່ວ່າຍັງບໍ່ທັນເຄີຍຂາຍ ແຕ່ວ່າເຫັນແລ້ວໜ້າສົນໃຈ ກໍສາມາດທັກແຊັດມາສັ່ງກັບແມ່ຄ້າໄດ້ ຖາມລາຄາກ່ອນໄດ້ເນາະ ບໍ່ຊື້ບໍ່ເປັນຫຍັງ ບໍ່ວ່າກັນ.